ພະລາທິການກອງທັບແມ່ນດ້ານໜຶ່ງໃນວຽກງານການທະຫານຂອງພັກ. ນັບແຕ່ມື້ສ້າງຕັ້ງກອງທັບປະຊາຊົນລາວ, ວຽກງານດັ່ງກ່າວນີ້ກໍໄດ້ຕິດພັນມາຕາມແຕ່ລະໄລຍະຂອງການປະຕິວັດ. ຈະແມ່ນໃນໄລຍະເຫດການຕໍ່ສູ້ປະຕິວັດປົດປ່ອຍຊາດ, ແຕ່ລະບັ້ນລົບ, ແຕ່ລະບັ້ນຕີ, ສ້າງຄວາມຕັດສິນໃຈ, ວຽກງານພະລາທິການກໍໄດ້ປະກອບສ່ວນໜ້າທີ່ຂອງຕົນນັ້ນ, ເຮັດໜ້າທີ່ຕິດພັນກັບວຽກງານການເມືອງ, ແນວຄິດຕິດພັນກັບວຽກງານເສນາທິການ, ເປັນກຳລັງແຮງທາງວັດຖຸ, ທາງຈິດໃຈ. ຖືວ່າໃນເວລາສົງຄາມນັ້ນ ແມ່ນເຮັດໜ້າທີ່ປຸກລະດົມ, ຂົນຂວາຍ, ຮັບ, ເບີກຈ່າຍໃຫ້ແທດເຖິງ ແລະ ລຳລຽງສູ່ສະໜາມລົບ. ແມ່ມາຜ່າຕັດຢູ່ນີ້ກໍສອງເທື່ອແລ້ວ. ເຈົ້າ ເຈົ້າ ຖືວ່າໂຮງໝໍນີ້ແມ່ນບໍລິການດີ ຮັບໃຊ້ດີເນາະ. ແມ່ນ. ເຈົ້າ ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເຈົ້າ ເອື້ອຍມາແຕ່ໃສ? ມາແຕ່ບ້ານດອນໃໝ່ ຫຼວງພະບາງ. ເຈົ້າ ໃນນາມທີ່ເຮົາໄດ້ພາຄອບຄົວມາບໍລິການການປິ່ນປົວຢູ່ໂຮງໝໍ 107 ນີ້ ເຮົາມີຄວາມຮູ້ສຶກແນວໃດ? ມີຄວາມຮູ້ສຶກດີ.